ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ມີຄວາມເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຄາດຄະເນຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ໂດຍຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດດັ່ງນີ້. ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍ ໃຈໃສ່ ແລະ ມີຄວາມພະຍາຍາມຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບການຄາດຄະເນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນການ, ແຜນເງິນຕາໄລຍະ 5 ເດືອນຕົ້ນປີ 25 ທີ່ຕິດພັນກັບການປະຕິບັດວາລະແຫ່ງຊາດ ພາຍໃຕ້ສະພາບການຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ລວມທັງຄວາມຫຍຸ້ງຍາກຈາກປັດໄຈພາຍໃນ ເຊັ່ນ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ແຕ່ພາຍໃຕ້ການນຳພາຊີ້ນຳຂອງສູນກາງພັກຢ່າງໃກ້ຊິດແທດເຖິງ, ໂດຍຜ່ານການຕິດຕາມກວດກາຂອງສະພາແຫ່ງຊາດ, ລັດຖະບານໄດ້ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາໃນ 6 ເດືອນຕົ້ນປີ, ເຊິ່ງສາມາດຍາດໄດ້ຜົນສຳເລັດທີ່ພົ້ນເດັ່ນບາງດ້ານ ເປັນຕົ້ນ: ໜຶ່ງ, ຮັບປະກັນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມໂດຍພື້ນຖານ ໄດ້ສຸມໃສ່ແກ້ໄຂການລັກລອບປູກຝິ່ນ, ນຳເອົາຜູ້ເສບ ຜູ້ຖືກເຂົ້າສູນບຳບັດປິ່ນປົວ ຟື້ນຟູສຸຂະພາບ, ປິ່ນປົວດີ ແລະ ກັບຄືນບ້ານແລ້ວໄດ້ເປັນຈຳນວນຫຼາຍ. ສອງ, ການເຕີບໂຕຂອງເສດຖະກິດມະຫາພາກ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 4.5 ສ່ວນຮ້ອຍ, ບາງຂະແໜງການເຫັນວ່າຈະສາມາດປະຕິບັດໄດ້ລື່ນຄາດໝາຍ ໃນມະຕິຂອງກອງປະຊຸມສະພາແຫ່ງຊາດ ເປັນຕົ້ນແມ່ນຂະແໜງອຸດສາຫະກຳຂະຫຍາຍຕົວ 4.7 ເປີເຊັນ. ສາມ, ໄດ້ຄຸ້ມຄອງ ແລະ ດຶງດູດການລົງທຶນມູນຄ່າທັງໝົດ 1.26 ຕື້ໂດລາສະຫະລັດ, ເພີ່ມຂຶ້ນ 52 ສ່ວນຮ້ອຍ ທຽບໃສ່ປີຜ່ານມາ, ໂດຍສະເພາະການລົງທຶນໃນນິຄົມອຸດສາຫະກຳ ໄດ້ສົ່ງເສີມ ແລະ ຊຸກຍູ້ການຜະລິດສິນຄ້າກະສິກຳ, ອຸດສາຫະກຳປຸງແຕ່ງເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ. ສີ່, ການຈັດເກັບລາຍຮັບຮອດຕົ້ນເດືອນມິຖຸນາ 2025 ປະຕິບັດໄດ້ 32,599 ຕື້ກີບ, ເທົ່າກັບ 48 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 8.7 ສ່ວນຮ້ອຍຂອງ GDP, ທຽບໃສ່ໄລຍະດຽວກັນໄດ້ເພີ່ມຂຶ້ນ 39 ສ່ວນຮ້ອຍ ເປັນເງິນປະມານ 9,142 ຕື້ກີບ ແລະ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 31,100 ຕື້ກີບ, ເທົ່າກັບ 54.42 ເປີເຊັນຂອງແຜນການປີ ຫຼື ເທົ່າກັບ 9.88 ສ່ວນຮ້ອຍຂອງ GDP ແລະ ໝົດປີ 2025 ຈະປະຕິບັດໄດ້ຕາມແຜນ ຫຼື ອາດສາມາດລື່ນແຜນການທີ່ສະພາແຫ່ງຊາດໄດ້ຮັບຮອງ. ຫ້າ, ການປະຕິບັດລາຍຈ່າຍ ສາມາດຮັບປະກັນລາຍຈ່າຍທີ່ເປັນບຸລິມະສິດຂອງລັດຖະບານ ເປັນຕົ້ນ ການລົງທຶນໃສ່ໂຄງການລົງທຶນຈຳນວນໜຶ່ງ, ການເບີກຈ່າຍເງິນເດືອນໜູນ ຄ່າຄອງຊີບໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານຜູ້ເສຍອົງຄະ ແລະ ລາຍຈ່າຍອື່ນໆທີ່ຈຳເປັນ. ຫົກ, ການປະຕິບັດນະໂຍບາຍເງິນຕາໄດ້ດຳເນີນໄປຢ່າງຮັດກຸມຂຶ້ນ, ສະຖຽນລະພາບດ້ານລາຄາ ແລະ ອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ, ເຮັດໃຫ້ອັດຕາເງິນເຟີ້ໃນຕົ້ນປີ 2025 ມີທ່າອ່ຽງຫຼຸດລົງຢ່າງຕໍ່ເນື່ອງ, ຊຶ່ງສາມາດກ້າວໄປເຖິງຕົວເລກດຽວຕາມມະຕິຂອງສະພາແຫ່ງຊາດ. ເຈັດ, ການປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມ ເຫັນວ່າໃນຈຳນວນ 41 ຄາດໝາຍ, ມີບາງຄາດໝາຍສາມາດປະຕິບັດໄດ້ເກີນແຜນການ ແລະ ຫຼາຍຄາດໝາຍມີຄວາມຄືບໜ້າດີ ແລະ ຄາດວ່າຈະບັນລຸໃນທ້າຍປີ 2025 ເປັນຕົ້ນ ອັດຕາປະລະການຮຽນຊັ້ນ ປ.1 ແລະ ຊັ້ນມັດທະຍົມຕົ້ນ, ອັດຕາເລື່ອນຊັ້ນ ປ.5 ຂຶ້ນ ມ.1, ຄູຊັ້ນປະຖົມ ແລະ ມັດທະຍົມ ໄດ້ຮັບການຝຶກອົບຮົມຫຼາຍຂຶ້ນ, ເອົາໃຈໃສ່ແຂນຄູດ້ວຍຫຼາຍຮູບການ, ໂຄງລ່າງພື້ນຖານສາທາລະນະສຸກໄດ້ມີການປັບປຸງດີຂຶ້ນເທື່ອລະກ້າວ, ໄດ້ອຳນວຍຄວາມສະດວກໃຫ້ປະຊາຊົນໃນການເຂົ້າເຖິງການບໍລິການປິ່ນປົວ ມີຫຼາຍທາງເລືອກ, ການຊົມໃຊ້ວິດຖ່າຍມີຈຳນວນຫຼາຍຂຶ້ນ, ເອົາໃຈໃສ່ປັບປຸງລະບົບສັງຄົມ, ພັດທະນາສີມືແຮງງານໃຫ້ຜູ້ອອກແຮງງານທີ່ຈະເຂົ້າສູ່ຕຳແໜ່ງງານ, ການຈັດຫາວຽກເຮັດງານທຳ ຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດ. ຄາດໝາຍດ້ານການທ່ອງທ່ຽວ ນັບແຕ່ປີທ່ອງທ່ຽວລາວ 2024 ມາຮອດງວດທີ 1 ຂອງປີ 2025 ແມ່ນສາມາດປະຕິບັດໄດ້ລື່ນຄາດໝາຍ, ມີຈຳນວນນັກທ່ອງທ່ຽວພາຍໃນ ຕ່າງປະເທດ 10 ລ້ານກວ່າເທື່ອຄົນ, ລາຍຮັບ 2 ຕື້ກວ່າໂດລາສະຫະລັດ. ແປດ, ລັດຖະບານໄດ້ສຸມໃສ່ຄຸ້ມຄອງ, ຕິດຕາມ ແລະ ກວດກາໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາ, ໂດຍໄດ້ອອກຄຳສັ່ງຍຸຕິຖາວອນການອອກໃບອະນຸຍາດການຂຸດຄົ້ນແຮ່ຄຳຕົກຂ້ອນຕາມສາຍນ້ຳຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆໃນຂອບເຂດທົ່ວປະເທດ, ໄດ້ສືບຕໍ່ໂຈະການພິຈາລະນາໂຄງການໃໝ່ພັດທະນາແຮ່ໂລຫະ ແລະ ຫັນບັນດາໂຄງການທົດລອງທີ່ໄດ້ອະນຸມັດຜ່ານມາເຂົ້າສູ່ໂຄງການປົກກະຕິ ໂດຍຈັດປະເພດອອກຢ່າງຈະແຈ້ງ ແລະ ປະຕິບັດກົດໝາຍໃຫ້ເຂັ້ມງວດ. ເກົ້າ, ໄດ້ປະຕິບັດຕາມມະຕິຄະນະປະຈຳສະພາແຫ່ງຊາດ ກ່ຽວກັບການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນສາມປະເພດປ່າຂອງປະຊາຊົນ ເພື່ອຂຶ້ນທະບຽນອອກໃບຕາດິນໃຫ້ປະຊາຊົນທີ່ອາໄສ ແລະ ທຳການຜະລິດຢູ່ໃນເຂດສາມປະເພດປ່າ, ພ້ອມທັງໄດ້ສຸມໃສ່ຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້, ທີ່ດິນປ່າໄມ້, ຕ້ານ ແລະ ສະກັດກັ້ນການບຸກລຸກປ່າໄມ້. ຄະນະປະຈຳສະພາແຫ່ງຊາດ ຂໍເປັນເອກະພາບຕໍ່ການຕີລາຄາຂໍ້ຄົງຄ້າງ ແລະ ບັນດາສາເຫດຕາມບົດລາຍງານຂອງລັດຖະບານ. ການສະພາແຫ່ງຊາດເຫັນວ່າ ບາງຄາດໝາຍມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງທີ່ຈະບໍ່ບັນລຸຕາມມະຕິຂອງສະພາແຫ່ງຊາດ. ການເກັບກຳຂໍ້ມູນຕົວເລກສະຖິຕິ ແລະ ການຄົ້ນຄວ້າວິໄຈເພື່ອຮັບໃຊ້ການປະເມີນການຈັດຕັ້ງປະຕິບັດຄາດໝາຍເສດຖະກິດສັງຄົມ ຕິດພັນກັບສອງວາລະແຫ່ງຊາດ ຍັງມີຂໍ້ຈຳກັດ ແລະ ບໍ່ທັນຈະແຈ້ງເທົ່າທີ່ຄວນ. ຂໍມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດໃນໄລຍະ 6 ເດືອນທ້າຍປີ ໃຫ້ມີຜົນສຳເລັດຕາມຄາດໝາຍດັ່ງນີ້: ໜຶ່ງ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕິດພັນກັບບັນດາຫຼັກການຄາດໝາຍ ແລະ ວຽກຈຸດສຸມຂອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກ ທາງດ້ານເສດຖະກິດການເງິນ ຍັງບໍ່ທັນເຫັນໄດ້ຜົນງານອັນພົ້ນເດັ່ນ. ການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ຍັງບໍ່ທັນເຂັ້ມງວດເດັດຂາດ, ຍັງມີສະພາບການລັກລອບຄ້າຂາຍຢາເສບຕິດ, ການເສບຕິດ ແລະ ປາກົດການຫຍໍ້ທໍ້ເກີດຂຶ້ນໃນສັງຄົມ ຍ້ອນບັນຫາຢາເສບຕິດ. ສອງ, ອັດຕາການເຕີບໂຕຂອງເສດຖະກິດມະຫາພາກຂະຫຍາຍຕົວ 4.5 ເປີເຊັນ, ແຕ່ການພັດທະນາເສດຖະກິດສັງຄົມໃນໄລຍະປັດຈຸບັນ ຍັງບໍ່ທັນໄດ້ໄປຕາມທີ່ ເຖິງແມ່ນວ່າເສດຖະກິດມີການເຕີບໂຕ, ແຕ່ຍັງອາໄສຂະແໜງການຂຸດຄົ້ນຊັບພະຍາກອນທຳມະຊາດ, ຂາຍວັດຖຸດິບເປັນຫຼັກ, ເຮັດໃຫ້ສິ່ງແວດລ້ອມທຳມະຊາດຖືກທຳລາຍ ກະທົບຮ້າຍແຮງດ້ານສັງຄົມ, ເຮັດໃຫ້ປະຊາຊົນຍັງມີຫາງສຽງຈົ່ມວ່າຫຼາຍ, ເງື່ອນໄຂທຳມາຫາກິນຂອງປະຊາຊົນໄດ້ຮັບຜົນກະທົບບໍ່ໜ້ອຍ. ສາມ, ການປະຕິບັດນະໂຍບາຍ ແລະ ມາດຕະການຊຸກຍູ້ສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ ຍັງບໍ່ທັນແຂງແຮງ ແລະ ບໍ່ທັນດຶງດູດໄດ້ໂຄງການລົງທຶນຂະໜາດໃຫຍ່ທີ່ມີປະສິດທິຜົນສູງ, ໂຄງການສຳປະທານຕ່າງໆທີ່ໄດ້ຮັບອະນຸຍາດໄປແລ້ວ ຍັງຊັກຊ້າແກ່ຍາວຕໍ່ອາຍຸ ແລະ ມີຜົນກະທົບຕໍ່ສິ່ງ ໂດຍສະເພາະແມ່ນໂຄງການພັດທະນາແຮ່ທາດ. ສີ່, ການຂຸດຄົ້ນແຮ່ທາດໄດ້ຫຼາຍ, ມີການສົ່ງອອກ, ແຕ່ການເກັບລາຍຮັບເຂົ້າລັດຍັງບໍ່ທັນໄດ້ດີ, ມີການຮົ່ວໄຫຼ, ມູນຄ່າຄັງສຳຮອງຍັງບໍ່ທັນເພີ່ມຂຶ້ນ, ຍັງມີການຍົກເວັ້ນຄ່າຊັບພະຍາກອນທຳມະຊາດ, ພາສີສົ່ງອອກ, ອາກອນກຳໄລ, ການຖອກມອບພັນເຂົ້າງົບປະມານຍັງ ຫ້າ, ປະຕິບັດຜະລິດເພື່ອທົດແທນການອອກເປັນສິນຄ້າຂອງຂະແໜງກະສິກຳຍັງບໍ່ທັນເຂັ້ມແຂງ, ຍັງບໍ່ທັນສາມາດຕອບສະໜອງຕໍ່ກັບຄວາມຕ້ອງການຕົວຈິງ, ໂດຍສະເພາະການສົ່ງເສີມດ້ານທຶນຮອນ, ແນວພັນ, ຝຸ່ນ, ປຸຍ, ຊຶ່ງຍັງມີການນຳເຂົ້າຈຳນວນຫຼາຍ. ການສຸມທຶນພັດທະນາ ແລະ ປົກປັກຮັກສາຊົນລະປະທານຍັງບໍ່ທັນເຮັດໄດ້ດີເທົ່າທີ່ຄວນ. ຫົກ, ພາບພື້ນຖານຂອງສຸດ ບູລະນະສ້ອມແປງເສັ້ນທາງມີຄວາມຫຼ້າຊ້າ ຍາກໃຫ້ແກ່ການຂົນສົ່ງສິນຄ້າ ແລະ ການສັນຈອນຂອງປະຊາຊົນ ແລະ ນັກທ່ອງທ່ຽວ, ພາຫະນະຍັງບັນທຸກນ້ຳໜັກເກີນມາດຕະຖານຂອງເສັ້ນທາງ, ການບູລະນະຮັກສາລະບຽບການ, ການແບ່ງຄວາມຮັບຜິດຊອບໃນການຄຸ້ມຄອງເສັ້ນທາງລະຫວ່າງສູນກາງ ແລະ ທ້ອງຖິ່ນລະອຽດ. ເຈັດ, ບັດແຜນ ເຫັນວ່າມີຄວາມຄືບໜ້າຊ້າ ທຽບໃສ່ຖານລາຍຮັບ GDP ໄດ້ 9.89 ສ່ວນຮ້ອຍ, ການຈັດເກັບລາຍຮັບຍັງບໍ່ທັນຄົບຖ້ວນ, ການຂຸດຄົ້ນແຫຼ່ງລາຍຮັບຍັງບໍ່ທັນມີຄວາມສະໄໝໃນການຈັດເກັບລາຍຮັບ ແລະ ການເກັບອາກອນຜ່ານ ຄວາມຫຍຸ້ງຍາກ ຫຼື ບໍ່ທັນລວມສູນ, ບໍ່ທັນສ້າງຄວາມສະດວກໃຫ້ແກ່ປະຊາຊົນ. ການປະຕິບັດແຜນລາຍຈ່າຍຍັງມີຄວາມຄືບໜ້າຊ້າໄດ້ 31 ສ່ວນຮ້ອຍ, ການຈັດສັນງົບປະມານໃຫ້ບ່ວງກອງທຶນທາງໃສ່ບັນຊີໂຄງການຍັງບໍ່ທັນສຳເລັດ, ການແກ້ໄຂໜີ້ສິນທີ່ສຳເລັດ 100 ສ່ວນຮ້ອຍ ຍັງຊຳລະມາດົນ, ຄວາມຄືບໜ້າຍັງມີໜ້ອຍ. ເກົ້າ ການປະຕິບັດຕາຍັງມີຄວາມເປັນທາງອ່ອນຄ່າທຽບໃສ່ສະກຸນເງິນປະເທດ ມີສະຖຽນລະພາບ, ການຄ້າຕ່າງປະເທດເກີນດຸນ, ແຕ່ຄັງແຮສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າໄດ້ແຕ່ 5 ເດືອນ, ປະລິມານເງິນແອມສອງ ໂດຍສະເພາະການປ່ອຍສິນເຊື່ອຍັງໜ້ອຍໃຫ້ຜູ້ທີ່ມີຄວາມຈຳເປັນໃນການທຳການຜະລິດ, ໂດຍສະເພາະແມ່ນການສະໜອງທຶນໃຫ້ແກ່ຜູ້ປະກອບການຈຸລະວິສາຫະກິດ ແລະ ວິສາຫະກິດຂະໜາດກາງຂະໜາດນ້ອຍ, ເຊິ່ງບໍ່ທັນກວ້າງຂວາງ ແລະ ທົ່ວເຖິງ. ເກົ້າ ການປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມຍັງບໍ່ທັນໄດ້ຕາມມະຕິຂອງສະພາ ປະຕິບັດຫຼາຍຄາດໝາຍ ຽງວ່າຍັງມີຫຼາຍດ້ານທີ່ມີຄວາມຫຍຸ້ງຍາກ ເປັນຕົ້ນບັນຫາຂາດແຄນຄູອະນຸບານ ແລະ ຊັ້ນປະຖົມ, ການລາອອກຂອງຄູ ຫຼື ຄູອາສາສະໝັກຢູ່ເຂດຊົນນະບົດ, ການປະລະການຮຽນຊັ້ນມັດທະຍົມຄຸນນະພາບ, ການລະບົບປະກັນສຸຂະພາບຍັງບໍ່ທັນຄ່ອງຕົວດ້ານການເງິນ, ລະບົບການບໍລິການຝາກທ້ອງ ແລະ ການເກີດລູກທີ່ມີແພດຊ່ວຍ, ການຂາດແຄນແພດ, ການສັກວັກຊີນກັນພະຍາດບໍ່ສາມາດລົງເຄື່ອນໄຫວໄດ້ຕາມແຜນການ, ເຄື່ອງມືອຸປະກອນການແພດ ແລະ ຢາປິ່ນປົວພະຍາດບໍ່ພຽງພໍ, ວຽກງານ ອສບ ມີແຕ່ຜູ້ອາຍຸສູງ, ການຄຸ້ມຄອງໄພພິບັດ ແລະ ການຮ່ວມກັນຂອງອົງການປະກັນສັງຄົມ ແລະ ສຸຂະພາບຍັງບໍ່ທັນໄດ້ຈັດຕັ້ງປະຕິບັດ, ການບູລະນະປົກປັກຮັກສາ ພັດທະນາພື້ນຖານໂຄງລ່າງຂະແໜງສຶກສາສາທາ, ການປົກປັກຮັກສາສິ່ງແວດລ້ອມເພື່ອການທ່ອງທ່ຽວໃນແຕ່ລະທ້ອງຖິ່ນຍັງເຮັດບໍ່ທັນໄດ້ດີ, ປາກົດການຫຍໍ້ທໍ້ທາງສັງຄົມຍັງແຜ່ຫຼາຍ ເປັນຕົ້ນ ການໃຊ້ຢາສູບໄຟຟ້າ ເຈນ ທີ່ປະສົມສານອັນຕະລາຍຕໍ່ສຸຂະພາບ, ການແຜ່ເຊື້ອພະຍາດ HIV ເອດສ໌, ບັນຫາການຄຸ້ມຄອງຮ້ານບັນເທີງ ແລະ ອື່ນໆ. ນະພາເຫັນດີຕໍ່ທິດທາງ ແລະ ແຜນ 6 ເດືອນທ້າຍປີ 2025 ຂອງລັດຖະບານ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດ, ສະເໜີໃຫ້ລັດຖະບານເອົາໃຈໃສ່ບາງມາດຕາເພີ່ມດັ່ງ ໜຶ່ງ ເພີ່ມທະວີເອົາໃຈໃສ່ໃນການຂະຫຍາຍມະຕິຂອງກົມການເມືອງສູນກາງພັກ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ກໍຄືມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11, ມະຕິຂອງສະພາແຫ່ງຊາດ ແລະ ສອງວາລະແຫ່ງຊາດ ໃນໄລຍະປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ມີຜົນສຳເລັດຕາມຄາດໝາຍ. ສອງ ປະຕິບັດຄາດໝາຍຂອງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ແລະ ສອງວາລະແຫ່ງຊາດ ທີ່ຍັງມີຄວາມຄືບໜ້າໜ້ອຍ ໃຫ້ບັນລຸແຜນການ. ໃນນັ້ນ ສະເໜີໃຫ້ລັດຖະບານສຸມໃສ່ແກ້ໄຂບັນຫາທີ່ເຄັ່ງຮ້ອນດ້ານເສດຖະກິດສັງຄົມໃນປັດຈຸບັນ ເປັນຕົ້ນ ໜຶ່ງ ແກ້ໄຂບັນຫາເງິນເຟີ້, ຄຸ້ມຄອງໃຫ້ບັນລຸໜຶ່ງຕົວເລກຕາມມະຕິຂອງ ປ່ຽນລາຄາ ເປັນຕົ້ນ ອາຫານ, ນ້ຳມັນເຊື້ອໄຟ, ໄຟຟ້າ, ເຄື່ອງອຸປະໂພກບໍລິໂພກ ທີ່ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ພະນັກງານລັດຖະກອນ ປະຕິບັດບັນດາມາດຕະການໃຫ້ເປັນລະບົບຄົບຊຸດ ແລະ ເຂັ້ມງວດ ຕິດພັນກັບທຸກຂະແໜງການ. ສອງ ແກ້ໄຂບັນຫາເຄັ່ງຮ້ອນທາງດ້ານວັດທະນະທຳສັງຄົມ ເປັນຕົ້ນ ການສະໜອງຄູສອນ, ການອຸດໜູນຄູແພດອາສາສະໝັກ, ການພັດທະນາຍົກລະດັບງານ, ການສ້າງວຽກເຮັດງານທຳ, ການປັບປຸງກອງທຶນປະກັນສຸຂະພາບ ແລະ ສຸຂະພາບ ສູງສຸດຄຸນນະພາບການບໍລິການຮັກສາສຸຂະພາບ. ສາມ ເອົາໃຈໃສ່ແກ້ໄຂບັນຫາຢາເສບຕິດ, ການລັກລອບຄ້າຂາຍເຖື່ອນ ແລະ ປາກົດການຫຍໍ້ທໍ້ດ້ານສັງຄົມໃຫ້ຫຼຸດໜ້ອຍຖອຍລົງ, ມີຄວາມເຂັ້ມງວດ ແລະ ເດັດຂາດ ໃຫ້ບັນລຸຕາມຄາດໝາຍຂອງວາລະແຫ່ງຊາດ. ຢູ່ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກໃຫ້ແຂງແຮງຂຶ້ນກວ່າເກົ່າ. ດ້ານລາຍການສິນຄ້າທີ່ສາມາດຜະລິດພາຍໃນປະເທດ ແລະ ລາຍການສິນຄ້າທີ່ໄດ້ເຈລະຈາສົ່ງຕ່າງປະເທດ. ປະຕິບັດມາດຕະການຈຳກັດສິນຄ້ານຳເຂົ້າທີ່ສາມາດຜະລິດຢູ່ພາຍໃນປະເທດ, ທົດແທນການນຳເຂົ້າ ແລະ ສົ່ງເສີມການຜະລິດໃຫ້ຫຼາຍຂຶ້ນ, ພ້ອມທັງສົ່ງເສີມ ແລະ ສ້າງໃນການພາຍໃນປະເທດໃຫ້ເປັນຮູບປະທຳ. ສີ່, ຮີບຮ້ອນຈັດສັນງົບປະມານ ລົງທຶນລັດເຂົ້າໃນບ່ວງກອງທຶນທາງໃນປີ 2025 ໃຫ້ສຳເລັດ ແລະ ສູ້ຊົນສ້ອມແປງເສັ້ນທາງທີ່ເປ່ເພໃຫ້ກັບຕິໂດຍໄວ ສະດວກໃຫ້ແກ່ການຂົນສົ່ງສິນຄ້າ, ການສັນຈອນ ຕົ້ນ ໂດຍສະເພາະໃນລະດູຝົນ, ດຶງດູດການລົງທຶນຂອງທຸກພາກສ່ວນເສດຖະກິດໃນຮູບແບບຕ່າງໆ ແລະ ບູລະນະຖານໃຫ້ມີຄວາມສະດວກ, ຄວບຄຸມລົດບັນທຸກສິນຄ້ານ້ຳໜັກເກີນ ແລະ ມີມາດຕະການຕໍ່ຜູ້ລະເມີດຢ່າງເຂັ້ມງວດ, ເອົາໃຈໃສ່ຕໍ່ການກໍ່ສ້າງເຈື່ອນທີ່ເປັນຈຸຫຼໍ່ແຫຼມຕາມຊາຍແດນ ແລະ ຈຸທີ່ມີການເຊາະເຈື່ອນຢ່າງຮ້າຍແຮງໃຫ້ສຳເລັດ. ຫ້າ, ເອົາໃຈໃສ່ຄຸ້ມຄອງ ແລະ ສ້ອມແປງບັນດາໂຄງການຊົນລະປະທານ ເພື່ອຮັບປະກັນໃຫ້ແກ່ການສະໜອງນ້ຳ ໃຫ້ແກ່ການຜະລິດຂອງຊາວກະສິກອນໃຫ້ໄດ້ຕາມແຜນການ ເພື່ອສົ່ງເສີມການຜະລິດກະສິກຳ ຂຶ້ນຕາມແຂ່ງຂັນກັບຕ່າງປະເທດໄດ້, ພ້ອມທັງຄົ້ນຄວ້າສະໜອງສິນເຊື່ອໃຫ້ແກ່ຊາວກະສິກອນ, ຫົວໜ່ວຍທຸລະກິດທີ່ຜະລິດຝຸ່ນ, ປຸຍ, ແນວພັນ, ຢາຂ້າສັດຕູພືດ, ອຸປະກອນ ແລະ ເຄື່ອງມືຮັບໃຊ້ການຜະລິດກະສິກຳ, ຈຳໜ່າຍໃຫ້ເພື່ອຫຼຸດ ແລະ ເປັນສິນຄ້າສົ່ງອອກ. ຫົກ, ນຳໃຊ້ເຄື່ອງມື ແລະ ລະບົບທັນສະໄໝໃນການເກັບລາຍຮັບຢູ່ທຸກຂະແໜງການ, ຄຸ້ມຄອງລາຍຈ່າຍໃຫ້ເປັນລະບົບຄົບຊຸດລວມສູນ ແລະ ສາມາດເຊື່ອມຕໍ່ທຸກຂະແໜງການ, ເອົາໃຈໃສ່ຮັບທີ່ເປັນທ່າແຮງໃຫ້ຄົບຖ້ວນຕາມກົດໝາຍ ແລະ ສັນຍາການລົງທຶນ ແລະ ເຊົ່າສຳປະທານ, ສືບຕໍ່ປະຕິຮູບລັດວິສາຫະກິດໃຫ້ມີປະສິດທິຜົນ, ມີກຳໄລ, ສ້າງລາຍຮັບເຂົ້າງົບປະມານ, ສ້າງຖານລາຍຮັບໃໝ່ຈາກການຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ອາກອນທີ່ດິນ, ການທ່ອງທ່ຽວ, ການຄ້າດິຈິຕອນ ແລະ ອື່ນໆ, ສະກັດກັ້ນບໍ່ໃຫ້ເກີດໜີ້ສິນເພີ່ມຂຶ້ນ ເພື່ອຮັບປະກັນໃຫ້ພື້ນຖານລະບົບການເງິນແຫ່ງຊາດມີຄວາມໝັ້ນຄົງ, ຮັກສາສະຖຽນລະພາບຂອງເສດຖະກິດມະຫາພາກ. ເຈັດ, ສ້າງສະຖຽນລະພາບເງິນຕາ ຂອງການນຳໃຊ້ເງິນກີບ, ຖືຄອງ ແລະ ໃຊ້ຈ່າຍເງິນຕາຕ່າງປະເທດໃຫ້ເຄັ່ງຄັດ ແລະ ຮັດກຸມເຂົ້າໃຫ້ຜູກຂາດການນຳໃຊ້ເງິນຕາສະກຸນເງິນໃດໜຶ່ງ, ຄຸ້ມຄອງການນຳເຂົ້າເງິນຕາຈາກການສົ່ງອອກໃຫ້ຜ່ານລະບົບທະນາຄານໃຫ້ໄດ້ 70% ຂຶ້ນ ມະຕິກອງຊາດ ເພື່ອເພີ່ມຄຳສຳຮອງກຸ້ມທຸກ 7 ເດືອນ ແລະ ແກ້ໄຂການຂາດດຸນການຊຳລະປະເທດ. ແປດ, ຄຸ້ມຄອງການນຳໃຊ້ຊັບພະຍາກອນໃຫ້ກົດໝາຍຢ່າງເຂັ້ມງວດ, ສ້າງນິຄົມອຸດສາຫະກຳຕົວແບບ, ເຂດອຸດສາຫະກຳປຸງແຕ່ງເປັນສຳເລັດຮູບກ່ອນການສົ່ງອອກ, ຄັດເລືອກນັກລົງທຶນທີ່ດີ, ມີຄຸນນະພາບ ແລະ ເປັນມືອາຊີບເຂົ້າມາພັດທະນາ, ຊຸກຍູ້ໂຄງການພະລັງງານ, ພະລັງງານລົມ, ບັນດາສະຖານີໃຫ້ສຳເລັດຕາມ ເພື່ອສະໜອງໄຟຟ້າໃຫ້ພຽງພໍ ແລະ ເອົາໃຈໃສ່ຄຸ້ມຄອງລາຄາໄຟຟ້າໃຫ້ເໝາະສົມກັບສະພາບຕົວຈິງ ແລະ ບໍ່ກະທົບຮ້າຍແຮງຕໍ່ຊີວິດການເປັນຢູ່ຂອງປະຊາຊົນ ກໍຄືການຜະລິດກະສິກຳ. ເກົ້າ, ເອົາໃຈໃສ່ປະຕິບັດຄາດໝາຍດ້ານຊັບພະຍາກອນທຳມະຊາດ ແລະ ແກ້ໄຂບັນຫາສິ່ງແວດລ້ອມໃຫ້ໄດ້ຕາມຄາດໝາຍ ເພາະການອອກໃບຕາດິນໃຫ້ໄດ້ຕາມມະຕິທີ່ສະພາແຫ່ງຊາດ ຮັບທີ່ໝັ້ນຄົງຂອງງົບປະມານແຫ່ງລັດ. 10, ເພີ່ມທະວີຄວາມໃນການຄຸ້ມຄອງສັງຄົມດ້ວຍກົດໝາຍ, ເອົາໃຈໃສ່ປະຕິບັດກົດໝາຍຢ່າງເຂັ້ມງວດ ແລະ ເດັດຂາດ, ຫຼຸດຜ່ອນການຍົກເວັ້ນ ແລະ ປະຕິບັດພັນທະພາສີອາກອນຫຼາຍເກີນໄປ ແລະ ການແກ້ໄຂຜົນການກວດສອບກວດກາໃຫ້ໄດ້ຢ່າງຂາດຕົວ. ທັງໝົດທີ່ກ່າວມານັ້ນ ແມ່ນບາງທັດສະນະ ແລະ ຄວາມເຫັນຂອງຄະນະສະພາ ຕໍ່ການຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາຕິດພັນກັນກັບການປະຕິບັດສອງວາລະແຫ່ງຊາດໄລຍະ 4 ເດືອນ ແລະ ຄາດຄະເນ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ທີ່ຕິດພັນການຈັດຕັ້ງປະຕິບັດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ເພື່ອເປັນພື້ນຖານໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດ ໃນການຄົ້ນຄວ້າປະກອບຄວາມເຫັນໃຫ້ລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9. ຄວາມຄິດຄວາມເຫັນຕໍ່ບົດລາຍງານ.